ເນາະພີ່ນ້ອງ. ເພິ່ນວ່າຫ້າມຟ້າຫ້າມຝົນ ຫ້າມຄົນຮັກກັນ ມັນຫ້າມບໍ່ໄດ້. ນີ້ແຫຼະ ວ່າຊິຫ້າມ ຫ້າມບໍ່ໄດ້. ແມ່ນໆ ຫ້າມຝົນບໍ່ໃຫ້ຕົກຈັ່ງໃດ ມັນກໍບໍ່ໄດ້. ຫ້າມໃຈບໍ່ໃຫ້ຄິດຮອດ ມັນກໍບໍ່ໄດ້. ອັນນີ້ບໍ່ແມ່ນລະຮ້ອງເພງເລີຍເດ້. ກິນຫຍັງ ກິນຫຍັງເອື້ອຍ? ເບິ່ນວ່າເຈັບນະບໍ່? ແກງຜັກ ແກງຜັກ ຜັກ ອີຫຍັງ ອີຫຍັງ ມາໃຫ້ເບິ່ງແດ່ ອາຫານຫຼັກຂອງນ້ອງຮານ. ນ້ອງຮານ ນີ້ ຜັກກາດ ຜັກກາດກັບ ຊີ້ນໄກ່ ຊີ້ນ ກະດູກໝູ ກະດູກໝູ. ອາຫານຫຼັກບໍ່ນ້ອງຮານ? ຍ່າງໄປນີ້ພໍດີ ນ້ຳຝົນຍ້ອຍພໍດີ ແຊບເລີຍ. ມັກແຮງ. ໂດຍ ຕົວຢ່າງມາໃຫ້ເລືອກນີ້ ຂອງກິນທີ່ແຊບທີ່ສຸດນີ້ຄືຫຍັງ ສຳລັບນ້ອງຮານ? ໄກ່ ໄກ່ ໂດຍ ອັນເດ້ໄກ່ ໄກ່ ນີ້ ຈັດການ. ຕົກໜັກຂຶ້ນນະພີ່ນ້ອງ. ບໍ່ເຈັບນີ້ມັກຜັກກາດ. ເຈັບມັກຫຍັງເກາະ? ມັກກິນຜັກກາດ ຜັກກາດ. ໂອ້ ນ້ອງເດີມກໍມັກຜັກກາດເດ້ ຍິນລາວເວົ້າຢູ່. ນ້ອງເດີມກໍມັກ. ແມ່ນ ມື້ນັ້ນບ່າວຝົນຖາມນີ້ລະວ່າມັກຜັກ ແນວໃດເພິ່ນເວົ້າ ເວົ້າໃໝ່ ດຽວໄດ້ບໍ່ເປັນມັກ. ນ້ອງເດີມມັກຫຍັງເກາະ? ນ້ອງເດີມມັກສ່ຳຜັກກາດ ບ່າວເຈັບກໍມັກ. ວ່າເຈັບ ນ້ອງເດີມໃຈຕົງກັນ ເພິ່ນວ່າ ວ່າຊັ້ນຊະ. ຕົງກັນ ແມ່ນໆ ເຮົາມັກຜັກກາດ. ແຕ່ວ່າແນວອື່ນກໍບໍ່ລົງເລິກນຳ ແຕ່ວ່າ ມັກຜັກກາດຄືກັນພີ່ນ້ອງ. ຍ່າງໄປໃສບໍ່ໄດ້ ຊິຍ່າງອອກແຕ່ນີ້ກໍບໍ່ໄດ້ ປຽກ ໂທລະສັບປຽກ. ແຕ່ນ້ອງຮານນັ້ນແຫຼະ ຢູ່ໄດ້ ລຽນອາດລາດຢູ່ເນາະພີ່ນ້ອງ. ເຂົ້າໄປຢູ່ໃນແລ້ວພີ່ນ້ອງເອີຍ. ຖ່າຍຮູບ. ຕອນນີ້ບ່າວຝົນກະໄດ້ມາບ້ານນ້ອງຮານເນາະ ເພາະວ່າສອງມື້ແລ້ວບ່າວຝົນກະບໍ່ໄດ້ມາອັບເດດ ເພາະວ່າສະພາບອາກາດບໍ່ດີເນາະ ຖືວ່າອາກາດກະຝົນຕົກສອງສາມມື້ກັບມື້ນີ້ລຽນຕິດແລ້ວພີ່ນ້ອງ. ທາງພາກໃຕ້ລາວເຮົາກະຈະຝົນຕົກ ພາຍຸເຂົ້າພາກໃຕ້ຂອງລາວເນາະພີ່ນ້ອງ. ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ ບ່າວຝົນກໍຂໍຂອບອົກຂອບໃຈ. ຕອນນີ້ບ່າວຝົນກະຢູ່ທີ່ບ້ານໜອງຫານ ມາອັບເດດໃຫ້ພໍ່ໃຫ້ແມ່ໃຫ້ FC ທຸກໆຄົນໄດ້ເບິ່ງເນາະ. ແຕ່ວ່າທາງຊ່າງເພິ່ນກະບໍ່ໄດ້ເຮັດ ເນື່ອງຈາກວ່າຝົນຕົກເນາະພີ່ນ້ອງ ຕົກແຕ່ມື້ຫວ່າງສອງສາມມື້ຫຼັງນີ້ແຫຼະ. ແຕ່ວ່າຕອນນີ້ຝົນກໍບໍ່ເອື້ອນເນາະ ຍັງຕົກຕໍ່ເນື່ອງເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກໍຊິໄປຫາທາງໜອງຫານ ແລ້ວກໍຊິຖ່າຍອັບເດດເຮືອນເລັກໆນ້ອຍໆ. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງ. ໜອງຫານ. ໂດຍ ສະບາຍດີເດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຜູ້ສູ່ຄົນເດີ. ໂດຍ ເຮືອນກໍຊິແລ້ວແລ້ວເນາະ ຍັງບໍ່? ຍັງ ບໍ່ໄດ້ເຮັດເນາະພີ່ນ້ອງ. ໂດຍ ນີ້ໆ ສ່ຳເກົ່າ ນັບ ຝົນຕົກ ແມ່ນ ຝົນຕົກສາມມື້ແລ້ວ ສາມມື້ ໂດຍ ລຽນຕິດນະ ຝົນຕົກ. ໂອ້ ບ່າວເຈັບ ສະບາຍດີບ່າວເຈັບ. ສະບາຍດີເດີ. ຊຸດນີ້ບໍ່ທຳມະດາເດີ ບ່າວເຈັບນີ້ສົ່ງຈາກຝັ່ງໄທຝາກມາໃຫ້. ຈະໄດ້ມື້ນີ້ ເປັນແນວໃດ ເຫັນສະພາບອາກາດ ແລ້ວກໍສະພາບເຮືອນ? ບໍ່ປ່ຽນແປງ ຄືເກົ່າ ບໍ່ໄປບໍ່ມາເດ້ ບໍ່ໄດ້ເຮັດ 2 ວັນ 3 ວັນເນາະ. ຕົກສາມມື້ເລີຍ ຝົນຕົກເນາະ ສາມມື້ລຽນ ບໍ່ໄດ້ເຮັດຫຍັງ. ເສຍໃຈນຳນ້ອງຮານເລີຍ ຈັ່ງນັ້ນໄມ້ແປ້ນມັນຊິ ມັນແຕ່ເອົາລົງອີກມານັ້ນນີ້ເດ້. ເອົານີ້ໄວ້ຢູ່ນີ້ກໍໄດ້ ມາໄວ້ ຈັ່ງນັ້ນມາເສຍນັ້ນ ຍາກເຮົາເອງ ແມ່ນແຕ່ຍາກເຮົານະ ຍາກພໍ່ແມ່ກໍຍາກນຳ. ຍິນເຈົ້າກອງກລອດຢູ່ພຸ້ນວົງຢານີ້ ເພາະວ່າທາງທີມງານເຮົາ ບ່າວເຈັບ ແລ້ວກໍບ່າວຝົນກໍບໍ່ໄດ້ມາອັບເດດສອງມື້ແລ້ວ ສາມມື້ແລ້ວເນາະພີ່ນ້ອງ. ໂດຍ ນັບຕັ້ງແຕ່ຊື້ສັງກະສີ ແຕ່ນັ້ນມາຝົນກໍຕົກເລີຍ ບໍ່ເຊົາ ຕອນນີ້ກໍຍັງຕົກຢູ່ ແຕ່ວ່າໃນກ້ອງອາດຊິບໍ່ເຫັນປານໃດ. ແຕ່ວ່າຕົວຈິງ ເຮັດບໍ່ໄດ້ນະ ຕົກ ແມ່ນ ຕົກແບບວ່າເຮັດບໍ່ໄດ້ຫັ້ນນະ ເພາະວ່າຊ່າງເພິ່ນກໍຕັດຫຼັງຄາເດ້ ກໍຕ້ອງໄດ້ຂຶ້ນສູງ ຂຶ້ນທີ່ສູງ ແລ້ວກໍມັນກໍປຽກແດ່ ແລ້ວກໍມື່ນແດ່ ແລ້ວບັດນີ້ເຮົາກໍບໍ່ກ້າຮັບປະກັນເນາະ ຄວາມປອດໄພ ເພິ່ນກໍເຊຟຄວາມປອດໄພຂອງເພິ່ນ ທາງຊ່າງເພິ່ນກໍ ໂດຍ ມີແຕ່ອົດໃຈຖ້າແຫຼະນ້ອງຮານ. ໂດຍ. ເຮັດຈັ່ງໃດ ສະພາບອາກາດບໍ່ເອື້ອອຳນວຍໃຫ້ເດ້ ຝົນຕົກ ພາຍຸເຂົ້າເນາະພີ່ນ້ອງ ທາງ ສປປ ລາວເຮົາ ທາງພາກໃຕ້ເນາະ ໄດ້ 3-4 ມື້ແລ້ວ. ເບິ່ງ ບໍ່ສະບາຍ ໄດ້ໂດມາຊິ ສ່ຳເກົ່າພີ່ນ້ອງ ຄືເກົ່າ. ເພາະວ່າເຫັນຫຼາຍໆຄອມເມັນກັບຖາມ ຄືບໍ່ໄປອັບເດດເຮືອນນ້ອງຮານ ເພິ່ນວ່າ ບໍ່ໄປຖ່າຍເຮືອນນ້ອງຮານ ເຊົາເຮັດແລ້ວບໍ່? ສະນັ້ນບ່າວຝົນກໍເລີຍໄດ້ມາອັບເດດເນາະມື້ນີ້ ແລ້ວກໍມາບອກ ມາເວົ້າໃຫ້ FC ເຂົ້າໃຈ. ຖືວ່າທາງຊ່າງເພິ່ນກໍບໍ່ໄດ້ເຮັດເນາະ ບໍ່ໄດ້ດຳເນີນ ເພາະວ່າຝົນຕົກ ແລ້ວກໍຄັນວ່າຊິຕັດຫຼັງຄາ ແລ້ວກໍຕ້ອງໄດ້ຂຶ້ນທີ່ສູງ ແລ້ວທາງຊ່າງເພິ່ນກໍບໍ່ກ້າ ຢ້ານມັນປຽກ ແລ້ວກໍຕ້ອງໄດ້ປຽກຢູ່ແລ້ວ ຄັນວ່າເຮັດແຂ່ງຝົນເນາະພີ່ນ້ອງ. ແລ້ວກໍມື່ນໆ ສ່ອງມາ ແລ້ວກໍໄຟ ພວກເຮົາຈະຕັດໃສ່ລະບົບໄຟ ແລ້ວກໍໄຟຟ້າມັນ ຢ້ານມັນອັນຕະລາຍ ມັນຊັອດນີ້ໆນັ້ນໆມາ ກໍບໍ່ຢາກໃຫ້ເຮັດເນາະພີ່ນ້ອງ. ມີ ບໍ່ວ່າຫຍັງ ບໍ່ວ່າຫຍັງກັນເນາະພີ່ນ້ອງ. ຝົນກໍຕົກຢູ່ແຕ່ເຊົ້າໆນີ້ ບ່າວຝົນກໍກາງຄັນຈອງນີ້ລະ ຄັນຮົ່ມ. ສັງກະສີຊື້ມາປຶບ ແລ້ວກໍຝົນຕົກເລີຍ. ໂທ້ ຝົນຕົກນີ້ວ່າເຮືອນເລີ່ມຜຸແລ້ວ ບໍ່ຈັກເສົານີ້ ຜຸເບິດລະ ບໍ່ໄດ້ ຈັກຊິເຮັດຈັ່ງໃດແລ້ວນີ້. ກໍເລີຍມາແຈ້ງໃຫ້ FC ໄດ້ຮູ້ໄດ້ເຫັນນຳກັນ. ຖືວ່າຫວ່າງຢານີ້ ບ່າວຝົນແລ້ວກໍບ່າວເຈັບກໍໄດ້ມາຫານ້ອງເດີມເນາະພີ່ນ້ອງ. ຫຼັງຈາກມາຫານ້ອງເດີມແລ້ວກໍໄດ້ມາເຮືອນນ້ອງຮານອີກເທື່ອໜຶ່ງ. ເຮືອນກໍຄືເກົ່າ ບໍ່ມີການປ່ຽນແປງ. ໂທ້ ທາງບ່າວຝົນ ແລ້ວກໍທີມງານຜູ້ໃຫຍ່ໃຈບຸນທີ່ວ່າຊ່ອຍນ້ອງຮານ ກໍອີ່ຕົນນ້ອງຮານເນາະ ຢາກໃຫ້ມັນແລ້ວໄວໆ. ທາງຜູ້ໃຫຍ່ເພິ່ນກໍຢາກເລັ່ງໃຫ້ມັນແລ້ວ ຢາກໃຫ້ນ້ອງຮານເພິ່ນໄດ້ຢູ່. ແຕ່ກໍຊິເຮັດຈັ່ງໃດ ຝົນຕົກເດ້. ໂທ້ ທາງຄອບຄົວນ້ອງຮານກໍຄືຊິບໍ່ໄດ້ໄປໃສດອກມື້ນີ້ ເພາະວ່າຝົນຕົກແຕ່ເຊົ້າເນາະພີ່ນ້ອງ. ດຽວບ່າວຝົນກໍຊິໄປຖ່າຍໄປ. ສະບາຍດີເດີເອື້ອຍເດີ. ສະບາຍດີ ສະບາຍດີບ່າວຝົນ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ມີແຕ່ຝົນຕົກ. ຝົນຕົກສາມມື້ແລ້ວເນາະ. ໂດຍ. ເຮືອນກໍຄືເກົ່າ. ໂດຍ. ເພາະວ່າຊ່າງເພິ່ນກໍບໍ່ກ້າຂຶ້ນໄປເຮັດ. ທາງບ່າວຝົນ ບ່າວເຈັບ ແລ້ວກໍຜູ້ໃຫຍ່ໃຈບຸນກໍຢາກໃຫ້ມັນແລ້ວໄວໆຫັ້ນແຫຼະ. ແມ່ນ. ເພື່ອໃຫ້ຄອບຄົວນ້ອງຮານເພິ່ນໄດ້ຢູ່ອາໄສ ຫຼົບແດດຫຼົບຝົນ. ແຕ່ເນື່ອງຈາກວ່າ ໂດຍ ຝົນຕົກ ກໍເລີຍໄດ້ຢຸດຕິ. ກິນເຂົ້າກິນນ້ຳແລ້ວບໍ່? ກິນ. ຄົນອື່ນໄປໃສ ຄົນອື່ນ? ຍັງ. ນອນ. ຝົນຕົກເນາະພີ່ນ້ອງ ໄປເຮັດວຽກບໍ່ໄດ້. ແຕ່ປົກກະຕິທາງນ້ອງ ສອງສາມມື້ແລ້ວໄດ້ຝົນຕົກ. ຝົນຕົກສາມມື້ແລ້ວ ສີ່ມື້ກໍມັນ ທາງຄອບຄົວເພິ່ນ ທາງອ້າຍນ້ອງນ້ອງຮານກໍບໍ່ໄດ້ໄປຮັບຈ້າງມື້ນີ້ ບໍ່ມີຄົນຈ້າງວ່າຊັ້ນຊະ ວ່າຝົນຕົກ. ຂອບໃຈ ຂອບໃຈ ຊິຖ່າຍອັນນີ້. ຍັງໂດນນະພີ່ນ້ອງ ຈຳເປັນຕ້ອງໄດ້ຢູ່ເຮືອນຫຼັງເກົ່າ. ຍາມຝົນກະຮົ່ວ ຍາມແດດກະຮ້ອນອີກ ບາດນີ້ອົດເອົາ. ປາໂທ້ ໄມ້ປູ. ຖືວ່າເຮືອນຫຼັງເກົ່າຂອງນ້ອງຮານ ຕິດກັນກັບເຮືອນຫຼັງໃໝ່. ທາງນີ້ກໍຈະເປັນສວນ ສວນຄົວເນາະພີ່ນ້ອງ. ຜັກນ້ອງຫານເພິ່ນປູກ ຜັກຫອມຈີນ ໝາກເຜັດ ແລ້ວກະຂ່າ ແລ້ວກະບັກຖົ່ວຍາວ. ຕົ້ນຕານຄັກແລ້ວບາດນີ້ ອ້າຍເພິ່ນວ່າມື້ໃດລະຊິມາເຮັດ? ໂອ້ ປະສົງລະບໍ່ຖາມດອກ. ຝົນເອື້ອນລາວກໍມາເນາະ. ແມ່ນ ຢາກເຈີອ້າຍເພິ່ນ ອ້າຍເພິ່ນວ່າ ໂອ້ຍ ຕົວເອງກໍບໍ່ຢາກພັກນີ້ແຫຼະ. ແມ່ນ ແບບຍາດເວລາຢາກເຮັດຄືກັນ ແຕ່ວ່າມັນຝົນຕົກ ເຮັດຈັ່ງໃດ ນີ້ກໍຝົນຕົກ ບໍ່ເຈັບແຂ້ງຝົນເລີຍແຫຼະຕອນ ທຳມະດາ ຝົນບໍ່ແຮງປານໃດ ມັນກໍລົບກວນເຈົ້າ. ສະບາຍດີອາກະແມ່ເຖົ້າ. ສະບາຍດີ ແມ່ເຖົ້າ. ສະບາຍດີເດີອ້າຍເດີ. ສະບາຍດີເດີ. ມາແຕ່ໃສ? ໂອ້ ກິນວຽກຢູ່ເນາະ. ມີວຽກບໍ່? ແມ່ນ. ມາ ແມ່ເຖົ້າມາແລ້ວ ແມ່ເຖົ້າ. ໂອ້ຍ ຍ່າງຕັ້ງຕອຍ ຕັ້ງຕອຍ ຕັ້ງຕອຍ ຈັ່ງໃດກໍລົ້ມ. ແມ່ນ້ອງສາລີ ສະບາຍດີເດີ. ສະບາຍດີ. ມາແຕ່ນະເຫຼັ້ນ. ໂອ້ ຝົນອັນນີ້ນີ້ ໄປຢູ່ເຮືອນພີ່ນ້ອງ. ໄປເຮັດຫຍັງຢູ່ຫັ້ນ? ເຂົາກິນສົ້ມ. ກິນສົ້ມ. ຄືເຫັນມີງານອີ່ຫຍັງຢູ່ຫັ້ນ? ມີງານແຕ່ວ່າຫຼິ້ນນຳຫຼາຍຄົນ. ຝົນຕົກເນາະ ໄປໃສບໍ່ໄດ້. ໂດຍ ສະບາຍດີບ່າວພົນ ສະບາຍດີບ່າວເຈັບ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ນີ້ແມ່ນ້ອງ ແມ່ເອື້ອຍເພິ່ນ ນ້ອງສາລີຢູ່ເຮືອນບໍ່? ຈັກໄປຫຼິ້ນນຳໝູ່ບໍ່? ຄືເກົ່າເນາະ ໄປເນາະ ບໍ່ຢູ່ເຮືອນດອກ ເພາະວ່າໄດ້ພັກຜ່ອນນະ ຍາມຝົນນະ ນີ້ໄດ້ຫາໂອກາດໄດ້ເລາະແດ່. ຢູ່ເຮືອນກໍເມື່ອຍ ບໍ່ໄດ້ເຮັດຫຍັງ. ເມື່ອຍຢູ່ເມື່ອຍນອນແຫຼະເນາະ ຝົນຕົກ 3-4 ມື້ ສາມວັນແຫຼະ. ແຂ່ງຝົນຊະນ້ອງຮານ ປຽກເບິດແລ້ວບໍ່ເຈັບ. ບັດບຸນບ້ານໄດ້ຂຶ້ນບ້ານໃໝ່ ບໍ່ໄດ້ຂຶ້ນເນາະ. ແມ່ນ ບໍ່ແລ້ວດອກ ກໍໄດ້ສະຫຼອງເລັກໆນ້ອຍໆເນາະ. ແມ່ນ ສະຫຼອງເລີຍ ເຮົາໄດ້ກິນຟຣີເລີຍ ຈຶ່ງບໍ່ໄດ້ຊື້ເບຍຊື້ເຫຼົ້າ. ເພິ່ນວ່າຫ້າມຟ້າຫ້າມຝົນ ຫ້າມຄົນຮັກກັນ ມັນຫ້າມບໍ່ໄດ້. ນີ້ແຫຼະ ວ່າຊິຫ້າມ ຫ້າມບໍ່ໄດ້. ແມ່ນໆ ຫ້າມຝົນບໍ່ໃຫ້ຕົກຈັ່ງໃດ ມັນກໍບໍ່ໄດ້. ຫ້າມໃຈບໍ່ໃຫ້ຄິດຮອດ ມັນກໍບໍ່ໄດ້. ອັນນີ້ບໍ່ແມ່ນລະຮ້ອງເພງເລີຍເດ້. ກິນຫຍັງ ກິນຫຍັງເອື້ອຍ? ເບິ່ນບໍ່ເຈັບນະບໍ່? ແກງຜັກ ແກງຜັກ ຜັກ ອີຫຍັງ ອີຫຍັງ ມາໃຫ້ເບິ່ງແດ່ ອາຫານຫຼັກຂອງນ້ອງຮານ. ນ້ອງຮານ ນີ້ ຜັກກາດ ຜັກກາດກັບ ຊີ້ນໄກ່ ຊີ້ນ ກະດູກໝູ. ກະດູກໝູ. ອາຫານຫຼັກບໍ່ນ້ອງຮານ? ຍ່າງໄປນີ້ພໍດີ ນ້ຳຝົນຍ້ອຍພໍດີ ແຊບເລີຍ. ມັກແຮງ. ຕົວຢ່າງມາໃຫ້ເລືອກນີ້ ຂອງກິນທີ່ແຊບທີ່ສຸດນີ້ຄືຫຍັງ ສຳລັບນ້ອງຮານ? ໄກ່ ໄກ່ ອັນເດ້ໄກ່ ໄກ່ ນີ້ ຈັດການ. ຕົກໜັກຂຶ້ນນະພີ່ນ້ອງ. ບໍ່ເຈັບນີ້ມັກຜັກກາດ. ເຈັບມັກຫຍັງເກາະ? ມັກກິນຜັກກາດ. ຜັກກາດ. ໂອ້ ນ້ອງເດີມກໍມັກຜັກກາດເດ້ ຍິນລາວເວົ້າຢູ່. ນ້ອງເດີມກໍມັກ. ແມ່ນ ມື້ນັ້ນບ່າວຝົນຖາມນີ້ລະວ່າມັກຜັກ ນະ ນະ ໄດ້ໄປເຖົ້າເວົ້າໃໝ່ ດຽວໄດ້ບໍ່ເປັນມັກ. ນ້ອງເດີມມັກຫຍັງເກາະ? ນ້ອງເດີມມັກສຳຜັກກາດ ບ່າວເຈັບກໍມັກ. ບ່າວເຈັບ ນ້ອງເດີມ ໃຈຕົງກັນເພິ່ນວ່າ ວ່າຊັ້ນຊະ. ຕົງກັນ ແມ່ນໆ ເຮົາມັກຜັກກາດ. ແຕ່ວ່າແນວອື່ນກໍບໍ່ລົງເລິກນຳ ແຕ່ວ່າ ມັກຜັກກາດຄືກັນພີ່ນ້ອງ. ຍ່າງໄປໃສບໍ່ໄດ້ ຊິຍ່າງອອກແຕ່ນີ້ກໍບໍ່ໄດ້ ປຽກ ໂທລະສັບປຽກ. ແຕ່ນ້ອງຮານນັ້ນແຫຼະຢູ່ໄດ້ ລຽນອາດລາດຢູ່ເນາະພີ່ນ້ອງ. ເຂົ້າໄປຢູ່ໃນແລ້ວພີ່ນ້ອງເອີຍ. ຖ່າຍຮູບ. ຝົນຕົກເນາະພີ່ນ້ອງ. ອ້າວ ຝົນກໍ ອ້າວ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກໍໄດ້ອັບເດດບ້ານນ້ອງຮານ ປັນທີ່ຮຽບຮ້ອຍແລ້ວ ແຕ່ວ່າຝົນກໍຕົກຕອນນີ້ ຕົກແຮງຂຶ້ນແຮງຂຶ້ນເນາະພີ່ນ້ອງ ບໍ່ມີທ່າທີຈະເຊົາ ຝົນກໍໄດ້. ອີ່ຕົນນ້ອງຮານ ເຮືອນນ້ອງຮານກໍບໍ່ແລ້ວຈັກເທື່ອ ອີ່ຕົນຜູ້ໃຫຍ່ອີກ ຢາກເບິ່ງ ຢາກໃຫ້ມັນແລ້ວ ຢາກເຫັນຜົນງານເນາະ ແຕ່ກະມັນບໍ່ແລ້ວເດ້ ຝົນມັນຕົກ ຈັກຊິເຮັດຈັ່ງໃດເນາະພີ່ນ້ອງ. ຫ້າມຟ້າຫ້າມຝົນ ເພິ່ນວ່າຫ້າມຄົນຮັກກັນ ມັນຫ້າມບໍ່ໄດ້ ມັນເປັນທຳມະຊາດ ຍາມຢາກຕົກກໍຕົກ ພີ່ນ້ອງ. ເອົາ ມີແຕ່ວ່າບ່າວຝົນ ແລ້ວກະທີມງານກະຊິຂໍໂຕກັບກ່ອນເນາະພີ່ນ້ອງ. ແລ້ວກະກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກໆຄົນເນາະ ທີ່ເຂົ້າມາເບິ່ງຄລິບຂອງບ່າວຝົນແຕ່ຕົ້ນຈົນຈົບ. ແລ້ວກະບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານເນາະ ຈົ່ງມີສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນ. ຮຽບຮ້ອຍເນາະພີ່ນ້ອງ ກໍຄລິບບ້ານນ້ອງຮານກໍຄືບ່າວຝົນຖ່າຍຫັ້ນແຫຼະ ບໍ່ໄປບໍ່ມາເນາະ ຝົນຕົກ. ບ່າວຝົນກໍຂໍຝາກ FC ທຸກໆທ່ານ ແລະ ກໍຜູ້ໃຫຍ່ໃຈບຸນທຸກໆຄົນເນາະ ຖ້າຫາກວ່າບ່າວຝົນເວົ້າຈາຜິດພາດປະການໃດ ບ່າວຝົນກໍຂໍໂທດຂໍອະໄພ ແລ້ວກໍຖ້າວ່າຜິດບ່ອນໃດກໍສາມາດຕັກເຕືອນ ຫຼືວ່າຕຳໜິຕິຕຽນບ່າວຝົນໄດ້ທາງຄອມເມັນ ຫຼືວ່າທັກຫາສ່ວນໂຕບ່າວຝົນກໍໄດ້ເນາະ ບ່າວຝົນຍິນດີທີ່ຈະປັບຈະປຸງເນາະພີ່ນ້ອງ. ເອົາ ແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.